ທາງແຂວງໄຊຍະບູລີ, ໂດຍສະເພາະໂຮງຮຽນ ມສ ໄຊຍະບູລີ ແລະ ໂຮງຮຽນ ມສ ເມືອງພຽງ ໄດ້ມີການຈັດພິທີແລກປ່ຽນຖອດຖອນບົດຮຽນຮອບດ້ານເຊິ່ງກັນແລະກັນ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມສູນໄອທີຂອງໂຮງຮຽນ ມສ ໄຊຍະບູລີ, ໃຫ້ກຽດເຂົ້າຮ່ວມຂອງທ່ານ ທອງພັນ ສິງແກ້ວ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ບຸນທະວີ ຊົງເຮີ ຮອງປະທານຄະນະກຳມະການປົກຄອງເມືອງພຽງ, ມີຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງພຽງ, ຄະນະອຳນວຍການໂຮງຮຽນ ແລະ ຄູອາຈານທັງສອງໂຮງຮຽນເຂົ້າຮ່ວມ. ໃນພິທີ ທ່ານ ບັນດິດ ທີແກ້ວ ຜູ້ອຳນວຍການໂຮງຮຽນ ມສ ໄຊຍະບູລີ ໄດ້ກ່າວຕ້ອນຮັບ ແລະ ລາຍງານສະພາບຈຸດພິເສດຄວາມເປັນມາຂອງໂຮງຮຽນ ມສ ໄຊຍະບູລີ. ໂຮງຮຽນມັດທະຍົມສົມບູນໄຊຍະບູລີ ຕັ້ງຢູ່ບ້ານດອນໃໝ່ ໃນເທດສະບານເມືອງໄຊຍະບູລີ, ມີສາຍຕັ້ງຂຶ້ນກັບພະແນກສຶກສາທິການ ແລະ ກິລາແຂວງ, ໄດ້ສ້າງຕັ້ງຂຶ້ນໃນປີ ຄ.ສ. 1967 ໂດຍໄດ້ມີການຕັ້ງຊື່ໂຮງຮຽນໃນແຕ່ລະໄລຍະຄື ໃນປີ 1967 ຫາປີ 1975 ໃນຊື່ໂຮງຮຽນມັດທະຍົມໄຊຍະບູລີ, ປີ 1975 ຫາປີ 1978 ເປັນໂຮງຮຽນອຸດົມມັດທະຍົມໄຊຍະບູລີ, ປີ 1978 ຫາປີ 1980 ເປັນໂຮງຮຽນມັດທະຍົມເມືອງໄຊຍະບູລີ, ປີ 1980 ຫາປີ 1996 ໂຮງຮຽນອຸດົມແຂວງໄຊຍະບູລີ, ປີ 1996 ຫາປີ 2003 ໂຮງຮຽນມັດທະຍົມຕອນປາຍໄຊຍະບູລີ ແລະ ໃນປີ 2023 ຈົນມາເຖິງປັດຈຸບັນ ແມ່ນໃຊ້ຊື່ໂຮງຮຽນມັດທະຍົມສົມບູນໄຊຍະບູລີ. ໃນສົກຮຽນ 2025 ຫາ 2026 ນີ້ ມີຄະນະອຳນວຍການສີ່ທ່ານ, ຍິງສອງທ່ານ, ພະນັກງານຄູອາຈານທັງໝົດ 74 ທ່ານ, ຍິງ 52 ທ່ານ, ມີນັກຮຽນ 1,217 ນ້ອງ, ຍິງ 571 ນ້ອງ, ປະກອບມີເຈັດຊັ້ນ ຄື ມ.1 ຫາ ມ.7 ມີ 37 ຫ້ອງຮຽນ. ຂັ້ນ ມ.1 ມີຫ້າຫ້ອງຮຽນ, ມີນັກຮຽນ 179 ນ້ອງ, ຍິງ 85 ນ້ອງ. ຂັ້ນ ມ.2 ມີຫ້າຫ້ອງຮຽນ, ມີນັກຮຽນ 156 ນ້ອງ, ຍິງ 76 ນ້ອງ. ຂັ້ນ ມ.3 ມີຫ້າຫ້ອງ, ມີນັກຮຽນຈຳນວນ 111 ນ້ອງ, ຍິງ 52 ນ້ອງ. ຂັ້ນ ມ.4 ມີສີ່ຫ້ອງຮຽນ, ມີນັກຮຽນ 120 ນ້ອງ, ຍິງ 67 ນ້ອງ. ຂັ້ນ ມ.5 ມີເຈັດຫ້ອງຮຽນ, ມີນັກຮຽນ 241 ນ້ອງ, ຍິງ 130 ນ້ອງ. ຂັ້ນ ມ.6 ມີຫົກຫ້ອງຮຽນ, ມີນັກຮຽນ 192 ນ້ອງ, ຍິງ 109 ນ້ອງ. ຂັ້ນ ມ.7 ມີຫ້າຫ້ອງຮຽນ, ມີນັກຮຽນຈຳນວນ 167 ນ້ອງ, ຍິງ 75 ນ້ອງ. ໄລຍະຜ່ານມາໄດ້ຈັດຄູອາຈານສິດສອນຕາມວິຊາສະເພາະທີ່ໄດ້ຮຽນຈົບມາ ແລະ ປະຕິບັດຕາມຫຼັກສູດທີ່ກະຊວງສຶກສາທິການ ແລະ ກິລາວາງອອກ, ໄດ້ຈັດຕາຕະລາງສິດສອນ, ແຈກຢາຍອຸປະກອນການສິດສອນໃຫ້ແກ່ຄູອາຈານ, ມີໂຄງການສິດສອນ, ແຜນການສອນ, ແຕ່ງບົດສອນ, ຄົ້ນຄວ້າບົດສອນ, ສ້າງສື່ການສອນທີ່ສາມາດຜະລິດໄດ້ ແລະ ຜ່ານບົດສອນກ່ອນຂຶ້ນຫ້ອງສອນທຸກຄັ້ງ, ໄດ້ມີການນິເທດພາຍໃນໂຮງຮຽນ ແລະ ກຸ່ມໂຮງຮຽນຕາມລາຍວິຊາ, ພ້ອມທັງຖອດຖອນບົດຮຽນ, ມີການປະເມີນຜົນການຮຽນຂອງນັກຮຽນປະຈຳເດືອນ, ປະຈຳພາກຮຽນ ແລະ ປະຈຳປີເປັນປົກກະຕິ, ຈັດການຮຽນການສອນສາຍສາມັນວິຊາຊີບ ມີສອງສາຂາຄື ວິຊາປູກຝັງ, ວິຊາກໍ່ສ້າງ. ຈາກນັ້ນກໍໄດ້ແບ່ງຈຸຄູສອນແລກປ່ຽນບົດຮຽນ ແລະ ຮ່ວມໂມງສອນນຳກັນຕື່ມອີກ.